ະບາຍດີທ່ານຜູ້ຊົມ ມາພົບອີກແລ້ວກັບດີເຈເຂົ້າກາກລາວ ໃນໄລຍະວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ ຂ້າພະເຈົ້າຈະນຳພາທ່ານຜູ້ຊົມໄປພົບພໍ້ກັບວິຖີຊີວິດພື້ນບ້ານຢູ່ແຂວງສາລະວັນຂອງເຮົາເນາະ ເປັນແຂວງທີ່ນອນໃນສີ່ແຂວງພາກໃຕ້ຂອງ ສປປ ລາວ. ດັ່ງນັ້ນທ່ານຜູ້ຊົມ ຂ້າພະເຈົ້າຈະນຳພາທ່ານຜູ້ຊົມໄປພົບພໍ້ກັບແມ່ເຖົ້າເພັດສະໝອນກັນເລີຍ. ລາວແມ່ນແມ່ເຖົ້າເຂົ້າຕົ້ມມັດທີ່ແຖວແຂວງສາລະວັນເຂົາເຈົ້າຈະຮູ້ຈັກກັນດີ. ຫາກທ່ານໃດໄດ້ໄປຊົມ ຫຼືວ່າໄປທ່ອງທ່ຽວທີ່ແຂວງສາລະວັນກັນນັ້ນ ກໍຢ່າລືມໄປແວະຊິມ ແວະຊົມ ແວະເບິ່ງ ສຳລັບການເຮັດເຂົ້າຕົ້ມມັດຂອງເພິ່ນໄດ້ ກັນໄດ້ ຢູ່ທີ່ແຂວງສາລະວັນ. ລາວເຮັດເຂົ້າຕົ້ມທີ່ມີລົດຊາດ ຂໍບອກໄດ້ຄຳດຽວວ່າມັນແຊບແທ້ໆ ພີ່ນ້ອງເອີຍ. ຫາກຍັງບໍ່ເຊື່ອ ພວກເຮົາຂໍທ້າພິສູດ. ອັນນີ້ເປັນການຢືນຢັນຈາກພວກສອງຄົນນີ້ ຫຼືວ່າແລ່ນຢັນກໍໄດ້ຈາກສອງຄົນນີ້. ທ່ານຜູ້ຊົມກໍຄົງຈະເຊື່ອໄດ້ແລ້ວແມ່ນບໍ່ ວ່າເຂົ້າຕົ້ມມັດແມ່ເພັດສະໝອນ ວ່າມັນແຊບຊອຍສ່ຳໃດ. ຫາກທ່ານຜູ້ຊົມຄົນໃດຫາກກາຍໄປທາງແຂວງສາລະວັນ ຢ່າລືມໄປອຸດໜູນກັນ ແວະຊີມກັນໄດ້. ສຳລັບມື້ນີ້ເວລາໝົດ ໝົດເວລາ ດີເຈເຂົ້າກາກລາວຂໍກ່າວຄຳວ່າສະບາຍດີ.